ມືອງປະທຸມພອນຂັບເຄື່ອນວຽກງານການເມືອງແນວຄິດ ດ້ວຍການເຜີຍແຜ່ມະຕິຂອງພັກຢ່າງກວ້າງຂວາງ. ເພື່ອສືບຕໍ່ຍົກສູງຄຸນນະພາບວຽກງານການເມືອງແນວຄິດ ແລະ ສ້າງຄວາມເຂົ້າໃຈໃນການຈັດຕັ້ງປະຕິບັດມະຕິຂອງພັກໃຫ້ສູ່ຊີວິດຕົວຈິງ, ໃນຕອນເຊົ້າຂອງວັນທີ 23 ມິຖຸນາ ປີ 2026 ທີ່ຜ່ານມານີ້ ຢູ່ທີ່ສະໂມສອນໃຫຍ່ ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດພິທີເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຄັ້ງທີ 7 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 4 ສະໄໝທີ 9 ຂອງແຂວງຈຳປາສັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ສະໄໝທີ 9 ຂອງເມືອງປະທຸມພອນ ຂຶ້ນຢ່າງຟົດຟື້ນ ແລະ ມີຄວາມໝາຍທາງດ້ານການເມືອງຢ່າງເລິກເຊິ່ງ. ການຈັດພິທີໃນຄັ້ງນີ້ເປັນໝາກຜົນສຳຄັນຂອງການລົງເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງພັກ ທີ່ຄະນະໂຄສະນາອົບຮົມເມືອງປະທຸມພອນ ໄດ້ດຳເນີນການຢ່າງຕໍ່ເນື່ອງຈົນຄົບສຳເລັດຫ້າຕາແສງທົ່ວເມືອງ, ສະແດງໃຫ້ເຫັນເຖິງຄວາມຕັ້ງໃຈໃນການນຳເອົາແນວທາງນະໂຍບາຍຂອງພັກລົງສູ່ຮາກຖານຢ່າງຮອບດ້ານ ແລະ ມີປະສິດທິຜົນ. ໃຫ້ກຽດເຂົ້າຮ່ວມ ແລະ ເປັນປະທານພິທີໃນຄັ້ງນີ້ ມີສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງປະທຸມພອນ, ສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ, ຜູ້ຊີ້ນຳວຽກງານການເມືອງແນວຄິດພັກ ແລະ ພະນັກງານ, ສະຫາຍ ແຂກແກ້ວ ວົງປະເສີດ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ພ້ອມດ້ວຍບັນດາສະຫາຍກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ, ກຳລັງ ປກຊ, ປກສ, ສະມາຊິກພັກ ແລະ ພະນັກງານລັດຖະກອນ ເຂົ້າຮ່ວມຮັບຟັງທັງໝົດ 151 ສະຫາຍ, ຍິງ 67 ສະຫາຍ. ໃນພິທີ, ສະຫາຍ ສົມຈິດ ແພງສະຫວັດ ໄດ້ຂຶ້ນກ່າວຄຳເຫັນຊີ້ນຳ ແລະ ໃຫ້ກຽດເຜີຍແຜ່ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງພັກ, ໂດຍໄດ້ເນັ້ນເຖິງຄວາມສຳຄັນໃນການນຳມະຕິໄປຜັນຂະຫຍາຍເຂົ້າເຖິງພະນັກງານ, ສະມາຊິກພັກ ແລະ ປະຊາຊົນທຸກຊັ້ນຄົນ ເພື່ອໃຫ້ເກີດຄວາມເຂົ້າໃຈຢ່າງເລິກເຊິ່ງ, ຖືກຕ້ອງ ແລະ ຮອບດ້ານ. ສະຫາຍໄດ້ຊີ້ແຈງວ່າ ການເຂົ້າໃຈມະຕິຢ່າງຖ່ອງແທ້ ແມ່ນພື້ນຖານອັນສຳຄັນໃນການຫັນເອົາມະຕິຂອງພັກເຂົ້າສູ່ການຈັດຕັ້ງປະຕິບັດໃຫ້ເປັນຈິງ ແລະ ສອດຄ່ອງກັບສະພາບຕົວຈິງຂອງທ້ອງຖິ່ນ. ຈາກນັ້ນ, ສະຫາຍ ແກ້ວຕາ ຍະວົງສາ ກໍໄດ້ຂຶ້ນເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 4 ສະໄໝທີ 9 ຂອງແຂວງຈຳປາສັກ, ໂດຍໄດ້ສະຫຼຸບບັນດາເນື້ອໃນສຳຄັນ, ແນວທາງຄາດໝາຍ ແລະ ທິດທາງພັດທະນາຂອງແຂວງຈຳປາສັກໃນໄລຍະໃໝ່ ໃຫ້ບັນດາຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈຢ່າງຊັດເຈນ ເພື່ອນຳໄປປັບໃຊ້ການຈັດຕັ້ງວຽກງານຕົວຈິງໃຫ້ເກີດຜົນສູງສຸດ. ພ້ອມກັນນັ້ນ, ສະຫາຍ ແຂກແກ້ວ ວົງປະເສີດ ກໍໄດ້ຂຶ້ນເຜີຍແຜ່ມະຕິກອງປະຊຸມໃຫຍ່ຄັ້ງທີ 6 ສະໄໝທີ 9 ຂອງເມືອງປະທຸມພອນ, ໂດຍໄດ້ເນັ້ນໃສ່ບັນດາຈຸດໝາຍ, ແຜນງານ ແລະ ມາດຕະການສຳຄັນຂອງເມືອງປະທຸມພອນ ໃນການສືບຕໍ່ພັດທະນາທ້ອງຖິ່ນໃຫ້ມີຄວາມເຂັ້ມແຂງຮອບດ້ານ, ຍົກສູງປະສິດທິຜົນການນຳພາຊີ້ນຳ, ການສ້າງຄວາມເປັນເອກະພາບທາງດ້ານແນວຄິດ ແລະ ການກະທຳໃຫ້ສອດຄ່ອງກັບມະຕິຂອງຂັ້ນເທິງ. ການຈັດພິທີເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິໃນຄັ້ງນີ້ ນັບເປັນກິດຈະກຳທາງດ້ານການເມືອງອັນສຳຄັນຢ່າງຍິ່ງ ທີ່ບໍ່ພຽງແຕ່ຊ່ວຍສ້າງຄວາມເຂົ້າໃຈຮ່ວມກັນໃຫ້ແກ່ບັນດາພະນັກງານ, ສະມາຊິກພັກ ແລະ ກຳລັງ ປກຊ, ປກສ ຂອງເມືອງເທົ່ານັ້ນ, ແຕ່ຍັງເປັນການກຳນົດທິດທາງໃນການນຳເອົາມະຕິຂອງພັກໄປສູ່ການຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ, ປະກອບສ່ວນສຳຄັນເຂົ້າໃນການພັດທະນາເມືອງປະທຸມພອນໃຫ້ມີຄວາມກ້າວໜ້າ, ເຂັ້ມແຂງ ແລະ ຍືນຍົງ ຕາມທິດທີ່ພັກລັດວາງອອກ. ພິທີໃນຄັ້ງນີ້ຈຶ່ງເປັນບາດກ້າວສຳຄັນຂອງເມືອງປະທຸມພອນ ໃນການສືບຕໍ່ສ້າງຄວາມເຂັ້ມແຂງທາງດ້ານວຽກງານການເມືອງແນວຄິດ, ສ້າງຄວາມເປັນເອກະພາບພາຍໃນພັກ, ຍົກສູງຄຸນນະພາບການນຳພາຊີ້ນຳ ແລະ ຫັນເອົາມະຕິຂອງພັກລົງສູ່ການຈັດຕັ້ງມີປະສິດທິຜົນ ເພື່ອສ້າງພື້ນຖານອັນໝັ້ນຄົງໃຫ້ແກ່ການພັດທະນາທ້ອງຖິ່ນໃນໄລຍະໃໝ່.